ອງປະທຸມພອນ ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 7 ສະໄໝທີ 9 ພ້ອມວາງທິດທາງຂັບເຄື່ອນວຽກງານ 6 ເດືອນທ້າຍປີ 2026 ຢ່າງເຂັ້ມແຂງ. ກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 7 ສະໄໝທີ 9 ຂອງເມືອງປະທຸມພອນ ໄດ້ຈັດຂຶ້ນໃນລະຫວ່າງວັນທີ 5 ຫາທີ 6 ສິງຫາ ປີ 2026 ທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມວ່າການເມືອງ ໂດຍມີສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປະທຸມພອນ ເປັນປະທານ, ມີບັນດາຮອງເລຂາພັກເມືອງ, ຄະນະປະຈຳພັກເມືອງ ແລະ ກຳມະການພັກເມືອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໃນຄັ້ງນີ້ໄດ້ດຳເນີນດ້ວຍຄວາມຈິງຈັງ ແລະ ຮັບຜິດຊອບສູງ, ໂດຍໄດ້ສຸມໃສ່ການປະເມີນຜົນການນຳພາຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີ 2026, ກຳນົດທິດທາງວຽກງານໃນ 6 ເດືອນທ້າຍປີ ແລະ ພິຈາລະນາບັນຫາສຳຄັນຫຼາຍດ້ານຂອງເມືອງ. ວາລະທີ 1 ແມ່ນວາລະເຜີຍແຜ່ ແລະ ເຊື່ອມຊຶມເອກະສານ. ກອງປະຊຸມໄດ້ເຜີຍແຜ່ ແລະ ເຊື່ອມຊຶມບັນດາເອກະສານສຳຄັນປະກອບມີ: 1. ຜົນສຳເລັດຂອງກອງປະຊຸມຄົບຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 5 ສະໄໝທີ 9. 2. ຜົນສຳເລັດກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10. ວາລະທີ 2 ແມ່ນວາລະຮັບຟັງບົດລາຍງານ ແລະ ປຶກສາຫາລື. ກອງປະຊຸມໄດ້ພິຈາລະນາ ແລະ ຜ່ານຮ່າງບົດລາຍງານສຳຄັນຫຼາຍສະບັບ, ໂດຍໄດ້ເນັ້ນໜັກໃນການຕີລາຄາການນຳພາຈັດຕັ້ງປະຕິບັດມະຕິກອງປະຊຸມຄັ້ງທີ 6 ສະໄໝທີ 9 ຄວບຄູ່ກັບການສະຫຼຸບຜົນວຽກງານຮອບດ້ານ 6 ເດືອນຕົ້ນປີ ແລະ ວາງແຜນວຽກງານ 6 ເດືອນທ້າຍປີ 2026. ນອກຈາກນັ້ນຍັງໄດ້ລາຍງານ ແລະ ປຶກສາຫາລືຫຼາຍຂົງເຂດ ເຊັ່ນ: 1. ການພັດທະນາເສດຖະກິດສັງຄົມ ແລະ ການປະຕິບັດແຜນງົບປະມານແຫ່ງລັດ. 2. ການຈັດເກັບລາຍຮັບເຂົ້າງົບປະມານຂອງບັນດາຂະແໜງການໃນຂັ້ນເມືອງ. 3. ມາດຕະການປ້ອງກັນ ແລະ ແກ້ໄຂບັນຫາສະແກມເມີ. 4. ການປັບປຸງກົງຈັກການຈັດຕັ້ງພັກລັດຕະຫຼອດຮອດຂັ້ນບ້ານ. 5. ການຕິດຕາມບັນດາໂຄງການຊ່ວຍເຫຼືອ ແລະ ໂຄງການພັດທະນາຕ່າງໆ. 6. ການຄຸ້ມຄອງກອງທຶນຊ່ວຍເຫຼືອເຊິ່ງກັນແລະກັນຂອງກຳມະບານ. 7. ການເຜີຍແຜ່ກົດໝາຍ, ການສ້າງຈິດສຳນຶກເຄົາລົບກົດໝາຍ ແລະ ການໄກ່ເກ່ຍຢູ່ຂັ້ນຮາກຖານ. 8. ການຈົດທະບຽນຫັນປ່ຽນປະເພດທີ່ດິນ ແລະ ການເກັບຄ່າທຳນຽມ. 9. ຄວາມຄືບໜ້າການລົງທຶນຂອງພາກເອກະຊົນຕາມ MOU ໂດຍສະເພາະໂຄງການປູກໄມ້ໝາກແບບຍືນຍົງຂອງບໍລິສັດຊຸນດາ ແລະ ໂຄງການປູກໄມ້ວິກ ໄມ້ກະຖິນນະລົງຂອງບໍລິສັດຄຳແສນ. 10. ການສະກັດກັ້ນ ແລະ ແກ້ໄຂບັນຫາການຊື້ຂາຍໄມ້ຜິດລະບຽບຢູ່ຕາແສງພະໂພ. ພາຍຫຼັງຮັບຟັງການລາຍງານ, ປະທານກອງປະຊຸມໄດ້ຊັກຖາມເຈາະຈີ້ມບັນຫາສຳຄັນແຕ່ລະຂະແໜງການ, ພ້ອມເປີດກວ້າງໃຫ້ບັນດາຜູ້ເຂົ້າຮ່ວມສະເໜີຄວາມຄິດເຫັນ ແລະ ແນວທາງແກ້ໄຂຢ່າງສ້າງສັນ. ວາລະທີ 3 ວຽກງານພາຍໃນພັກ. ກອງປະຊຸມໄດ້ດຳເນີນການສຳຫຼວດກວດກາບຸກຄົນໃນຄະນະພັກ, ຮັບຟັງການລາຍງານຜົນການກວດກາພາຍໃນ ແລະ ພິຈາລະນາຜ່ານຮ່າງມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 7 ສະໄໝທີ 9. ຕອນທ້າຍກອງປະຊຸມໄດ້ຮັບກຽດຈາກສະຫາຍ ປະລິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ຜູ້ຊີ້ນຳວຽກງານຮອບດ້ານເມືອງປະທຸມພອນ ເຂົ້າຮ່ວມຮັບຟັງບົດລາຍງານສະຫຼຸບຜົນການປະຊຸມ ແລະ ໄດ້ໂອ້ລົມຊີ້ນຳ ໂດຍໄດ້ເນັ້ນໜັກໃຫ້ຄະນະພັກເມືອງ ແລະ ທຸກພາກສ່ວນ ສືບຕໍ່ຍົກສູງຄວາມຮັບຜິດຊອບ, ເພີ່ມທະວີຄວາມສາມັກຄີ, ສຸມໃສ່ແກ້ໄຂບັນຫາຄົງຄ້າງ, ຜັນຂະຫຍາຍມະຕິກອງປະຊຸມໃຫ້ເປັນຮູບປະທຳ ເພື່ອບັນລຸເປົ້າໝາຍໃນການພັດທະນາຂອງເມືອງໃນປີ 2026. ກອງປະຊຸມໄດ້ປິດລົງດ້ວຍບັນຍາກາດແຫ່ງຄວາມສາມັກຄີ, ຄວາມຮັບຜິດຊອບ ແລະ ຄວາມມຸ່ງໝັ້ນສູງ ເພື່ອຮ່ວມກັນຜັນຂະຫຍາຍມະຕິກອງປະຊຸມໃຫ້ເກີດໝາກຜົນຕົວຈິງ ແລະ ສ້າງພື້ນຖານອັນເຂັ້ມແຂງໃຫ້ແກ່ການພັດທະນາເສດຖະກິດສັງຄົມ, ຄວາມສະຫງົບຮຽບຮ້ອຍ ແລະ ສ້າງພັກໃຫ້ເຂັ້ມແຂງຂອງເມືອງປະທຸມພອນຕໍ່ໄປ.